ສະບາຍດີທ່ານຜູ້ຊົມ, ມື້ນີ້ວັນທີ 12 ເດືອນ 11 2017 ມື້ນີ້ຂ້າພະເຈົ້າມາໃສ່ບາດທີ່ສວນເຈົ້າອະນຸວົງ ເພື່ອເປັນບຸນກຸສົນສົ່ງໃຫ້ອົງກະສັດຜູ້ເປັນບັນພະບຸລຸດຂອງເຮົາເນາະ. ນີ້ຄືບັນຍາກາດໂດຍຮອບສວນເຈົ້າອະນຸວົງ. ມື້ນີ້ຈະມາໃຫ້ເຄັດລັບສາມວິທີ ຮູ້ວ່າທ່ານຈະຈັດສັນຈັດການກ່ຽວກັບການເງິນຂອງທ່ານເມື່ອຕອນໃດ. ວິທີໜຶ່ງກໍຄື ເມື່ອທ່ານຕ້ອງການສິ່ງໃດສິ່ງໜຶ່ງທີ່ເປັນຈຳນວນເງິນຈຳນວນຫຼາຍ ແລະ ທ່ານຈະເກັບທ້ອນເງິນນັ້ນໄວ້ກ່ອນທີ່ຈະໄດ້ສິ່ງນັ້ນມາ ແລະ ສິ່ງນັ້ນມັນຈະໄດ້ຄຸນຄ່າສຳລັບທ່ານ ແລະ ເປັນແຮງກະຕຸ້ນໃຫ້ທ່ານໃນການເກັບເງິນ ຫຼືວ່າທ້ອນເງິນເພື່ອໃຫ້ໄດ້ສິ່ງນັ້ນມາ. ວິທີທີສອງກໍຄືວິທີທີ່ທ່ານເລີ່ມເຮັດວຽກ, ເລີ່ມຕົ້ນເຮັດວຽກ, ທ່ານກໍຈະມີລາຍໄດ້ເຂົ້າມາໃນແຕ່ລະເດືອນ, ແຕ່ລະເດືອນ. ດັ່ງນັ້ນ ທ່ານຈະຫາວິທີໃນການເກັບເງິນ ແລະ ກະຮູ້ວ່າຕອນນີ້ຕ້ອງໄດ້ຈັດສັນເງິນຂອງຕົວເອງແລ້ວ. ວິທີທີສາມກໍຄື ເມື່ອທ່ານເປັນໜີ້, ເມື່ອທ່ານເປັນໜີ້ແລ້ວມີຄວາມຂັດສົນ ແລ້ວມີຄວາມຫຍຸ້ງຍາກນັ້ນ ທ່ານຈະຢາກຮຽນຮູ້ເລື່ອງເງິນ, ຢາກຈະຈັດສັນເງິນ, ຢາກຈະປົດໜີ້ໃຫ້ມັນໝົດໜີ້ໄວໆ ຫຼືວ່າເຮັດແນວໃດເຮົາຈະແກ້ບັນຫາໜີ້ໃຫ້ລອດຕໍ່ໄປ. ແລະ ນີ້ຄືສາມວິທີຮູ້ໃນການຈັດສັນເງິນ ເມື່ອຕອນໃດທີ່ທ່ານຢາກຈະຈັດສັນເງິນ. ທັງສາມວິທີນີ້ແມ່ນມີຄວາມສຳຄັນທັງໝົດເນາະ, ແຕ່ວ່າຢາກໃຫ້ເລີ່ມຕົ້ນໄວໆໃນການຈັດສັນເງິນຂອງຕົວເອງ. ເຊິ່ງວ່າວິດີໂອຕໍ່ໄປນັ້ນ ຂ້າພະເຈົ້າຈະມາໃຫ້ຄວາມຮູ້ກ່ຽວກັບການຈັດສັນເງິນແຕ່ລະປະເພດເນາະ. ເອົາລະ ພໍເທົ່ານີ້ກ່ອນ, ລາໄປກ່ອນ. ໂອກາດໜ້າພົບກັນໃໝ່ໃນວິດີໂອຕໍ່ໄປ. ສະບາຍດີ.